ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງພຸດໄທ Channel. ພໍແລ້ວ ສອງຖົງພໍແລ້ວນີ້. ເຫັດລະໂງກກັບເຫັດຫຍັງ? ເຫັດເຜິ້ງບໍ່ແມ່? ໂອ້ ໂຕນີ້ເຫັດເຜິ້ງເນາະ. ເອີ ປົນກັນເລີຍ. ເອີ ຍ່າລະກຽມເຫັດປະໄວ້ ແຊ່ໃສ່ຊ່ອງແຂງໄວ້. ອັນນີ້ແມ່ນເຫັດລະໂງກ ໂຕນີ້ແມ່ນເຫັດເຜິ້ງ ສອງຢ່າງ. ຊິມາໄຂລົງໝໍ້ ຊິໄຂອັນນີ້ເຫັດໃສ່ໝໍ້. ອັນນີ້ໄຫຫຍັງພີ່ນ້ອງ? ໄຫຄຳບໍ່ ໄຫຫຍັງ? ສ່ອງເບິ່ງກ່ອນ. ໂອ້ ໄຫໃສ່ອັນນັ້ນລາວ ໄຫໃສ່ຂີ້ຖ່ານຂີ້ເຖົ້າລາວ ລາວມາໃສ່ນະ ມາໃສ່ຂີ້ເຖົ້າ. ນ້ອງຄັນແມ່ນວ່າຢູ່ທາງບ້ານ ນ້ອງໄປເກັບເຫັດ ຈະບໍ່ຊວນຖ່າຍເອົາ. ແຫຼະ ຂ້ອຍຢາກໄປຢູ່. ໂອ້ຍ ຢາກໄປເກັບບັກກໍເນາະ ຄືວ່າຫຼາຍແທ້ໆ. ສະອອນເນາະ ພໍແນ່ຂ້າມຫ້ວຍເນາະ. ຂ້າມຫ້ວຍ ນ້ຳຫຼາຍ ຂ້າມຫ້ວຍ ຄືໄທກໍວ່າຂ້າມນ້ຳທີ່ ຫ້ວຍເຕັມ ນ້ຳກໍນ້ຳເຕັມຫ້ວຍເນາະ. ມັນກໍຄືວ່າຫັ້ນແຫຼະ ເອົາຫຍັງມາມັນກໍຍາກ. ເອົ້າ ຖົງຂາດແມ່ ເອົາລົງເລີຍຊະ. ແຕ່ມັນດຶງໃສ່ນ້ຳແຂງ ແຫຼະ ຈາກນ້ຳແຂງ. ມັນກໍໃຫ້ມັນເປື່ອຍຢູ່ໃນອັນນັ້ນແຫຼະ ມັນກະ ມັນເປື່ອຍຢູ່ໃນໝໍ້ແຫຼະເດີ. ຕຳໝາກພິກຫົວຜັກທຽມກ່ອນ. ໃສ່ແລ້ວບໍ່ໃສ່ບັກສົ້ມດອກ. ໃສ່ສົ້ມບໍ່ແຊບ. ມັນບໍ່ແຊບ. ບໍ່ ຄັນມັນມີແຕ່ເຫັດລະໂງກໃສ່ ມັນກໍແຊບຢູ່. ອັນນີ້ມັນມີເຫັດເຜິ້ງນຳເດ້. ເຫັດອັນນັ້ນ ເອົາເຫັດອົບ ເຫັດອູເອົາ. ສ່ວນຫຼາຍຂ້ອຍບໍ່ມັກແກງເຫັດໃສ່ສົ້ມ ຂ້ອຍມັກແກງແບບຈັ່ງຊີ້ໂລດນີ້. ທຳມະຊາດນະ. ເອີ ແກງແບບນີ້ແຫຼະ. ເອົາປາຫວນມາ. ໂອ້ຍ ຄັນແມ່ນວ່ານ້ຳຫ້ວຍບໍ່ລະອົວຢູ່ ຍັງແຂງບໍ່ທັນເປື່ອຍ. ຟົດຢູ່ ຫາກບໍ່ທັນເປື່ອຍ ເນາະ ຍັງໜ້ອຍໜຶ່ງ. ໃສ່ນີ້ນີ້ແຫຼະ ໃສ່ໜ້ອຍໜຶ່ງເອົາ. ເປັນງົວແຕ່ວ່ານີ້. ເອີ ມັນຊິຖືກເກືອ. ສຽງເອີ້ນແມ່ໃຫຍ່ກ້ອງເບິດຖີບ. ເຄັມຫຼືຈາງ? ຈາງ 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 ບໍ່ນົວເດ້. ຈອງໜຶ່ງບໍ່ພໍບໍ່? ໃສ່ອີກ. ຈອງປາຍ ນີ້ກໍບໍ່ແຊບໄດ້ ເຫັນວ່າກໍດີ. ເພາະຮອດຍາມມັນບໍ່ນົວຈຶ່ງຕື່ມຊິອີກ. ເປັນໃບໄມ້ຕອກ ໃບໄມ້ຕັບ. ມາເດີພີ່ນ້ອງ ມາກິນບັກກໍພີ່ນ້ອງ. ລູກສາວທຸບບັກກໍນີ້ ບັກກໍນີ້ເດ້. ຍ່າໄດ້ໄປເກັບມາແຕ່ຟາກຫ້ວຍຟາກຮ່ອງພຸ້ນເດ້. ນີ້ຄືເອີ້ນບັກກໍພີ່ນ້ອງ. ກ່ອນເຂົາເຮັດກິນ ເຂົາມາເຮັດຈັ່ງໃດກ່ອນນີ້ແມ່? ເຂົາມາຂົ້ວບໍ່? ຕົ້ມກ່ອນ ຕົ້ມແລ້ວຈຶ່ງມາຂົ້ວ. ເຂົາມາຕົ້ມກ່ອນບໍ່? ຕົ້ມແລ້ວມັນເປັນ ເຮົາຈະເອົາມາຂົ້ວມັນກາງ. ບໍ່? ເອີ. ຄົນມັນກໍບໍ່ຂົ້ວເດີ ມັນກໍກິນຍາກເນາະ. ວິທີກິນເຂົາເອົາມາຕົ້ມກ່ອນພີ່ນ້ອງ ໝາກອັນນີ້ ບໍ່ເຄີຍເຫັນຕົ້ນມັນຈັກເທື່ອ ເຄີຍເຫັນແຕ່ໝາກມັນແບບນີ້. ວິທີກິນເຂົາເອົາມາຕົ້ມກ່ອນ ເອົາມາຕົ້ມແລ້ວກະໃຫ້ມັນສຸກແລ້ວກໍເອົາມາຂົ້ວ ຂົ້ວແລ້ວຊີ້ນມັນກໍຊິກ້າມແມ່ນບໍ່? ເຮົາກໍເອົາມາຄົບເບິ່ງນຳ ຄັນຢາກຮູ້ຈັກ. ບໍ່? ມັນກ້າມແລ້ວເຮົາກໍປຸງ. ບໍ່ອຶດແນວກິນດອກພີ່ນ້ອງ ມາແຖວບ້ານລາວ ບ້ານຍາງສາວ ເມືອງສຸຂຸມານີ້ ບໍ່ອຶດແນວກິນ. ມາແຖວ ອຸດົມສົມບູນ. ໝາກອັນນີ້ກໍມີນີ້ ໝາກເຄາະນີ້ ເຫັນບໍ່? ມັນປົນກັນ. ບໍ່ ໝາກເຄາະຕົວນີ້ ປົນກັນ. ໝາກເຄາະຂ້ອຍເອົາມາແຕ່ນັ້ນ. ໂອ້ ເອີ ໝາກເຄາະມັນເຫິງເປັນຈັ່ງຊີ້. ບັດຢູ່ພຸ້ນໄດ້ຊື້ກິນນະ ຢູ່ບ້ານ ຫຼືວ່າເພິ່ນຊື້ຖ້ຽວໜຶ່ງ 10,000 15,000 ນັ້ນ ອີແນ່ໜ້ອຍດຽວ. ຫຼາຍ ຫຼາຍຄົນ. ເອົາບໍ່ໄດ້ ທີ່ໄດ້ບຸນງານ. ໝາກເຄາະອັນນັ້ນ ມັນສູງແຮງບໍ່? ແຄມໜ້າແຕ່ວ່າ ກົກນ້ອຍແຕ່ວ່າ ກົກນ້ອຍກໍມີ. ກົກນ້ອຍກໍມີ ມັນເອົາບໍ່ໄດ້. ສູງແຮງແທ້ບໍ່ວະ? ຄັນຂຶ້ນໄດ້ບໍ່? ໂອ້ຍ ເຫຼືອອີກບໍ່? ເຫັນກົກມາ ກົກປີນເຂົ້າໄປ. ແມ່ນບໍ່? ເອີ ກົກ ໄປບໍ່? ພາປ້າໄປເອົາ. ເອີ ແລ້ວມັນໄປຂຶ້ນຢູ່. ຈະຂຶ້ນໄດ້. ເຄາະຕົວມັນຫວານນີ້. ຢູ່ໜ້ານ້ອງ ທີ່ໜ້າວັດ. ກິນປາດີມັນຂຽດຈ້ະ. ມີຊີດມັນພີ່ນ້ອງ ມັນຊິກິນ. ມັນເປັນນ້ຳອັນນີ້ ມັນບໍ່ຢາກອັນນີ້ ມັນຢາກ ຮະ? ເອົາຄືຂ້ອຍດຳ ຢູ່ໄດ້ສາມສີ່ ຜັກຂະແຍງ. ເຖິງໄປມັນກໍຫຼຸດ. 7 ໂລ ມັນເຖິງຈະເປັນ ນົກກາສອງມື້ໄດ້ເບິ່ງຈົນນອນຈົນບໍ່ຢາກລຸກ. ປວດໄປນຳຕົວນຳໂຕ. ກາກະກາຫຍາບບໍ່ຫຍາບ ດຶງຈົນຢາກຫົວລ້ວນ. ໂອ້ຍ ຈົນແມ່ນສາເຂົາວ່າທໍລະມານ ເຮັດນາຄູ່ປີເຂົາວ່າ. ກາແກ່ ກາແກ່ກະແມ່ນ. ເພິ່ນບໍ່ປຸຍອ້ອຍ ເພິ່ນບໍ່ໃສ່ປຸຍ ປຸຍລາວບໍ່ໃສ່ພໍເມັດ. ໃສ່ປຸຍມັນຕັດຫາ. ລຸງເຖິກວ່າ ເຮີ້ຍ ປຸຍກໍບໍ່ໃສ່ ມັນກໍໂລກຍາກແທ້ວະ. ໂອ້ຍ ບໍ່ຍາກເດ້ ມືຈົນໂພງເຂົາວ່າ. ມັນຕັດຫາກມັນ. ສຸກແລ້ວ ແລ້ວແລ້ວ. ໂອ້ຍ ໝໍ້ຮ້ອນ ໝໍ້ຫູຮ້ອນ. ເບິ່ງ ເບິ່ງ ເຈ້ຍຢູ່ຫັ້ນເດ້. ໃຊ່ ເຈ້ຍຮ້ອງເອົາ ເຈ້ຍຢູ່ທາງກາງ. ໂອ້ຍ ພຸ້ນ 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 ທັບໃສ່ໂລດ. ໂອ້ຍ ໝໍ້ຫູຮ້ອນນີ້. ໂອ້ ມັນຂົວອອກ. ປຸງໃສ່ ພຸ້ນ ພຸ້ນ ເອົາໄປໄວ້ບ່ອນຊິຕັກພຸ້ນແຫຼະ. ໄວ້ພີ້ ແລ້ວແລ້ວພີ່ນ້ອງ ແກງເຫັດແລ້ວແລ້ວ. ນີ້ ສຸກແລ້ວ ລໍຖ້າຫຼານຊິປີ້ງຊີ້ນໝູ ເຂົາບໍ່ຢາກແກງເຫັດນຳເຮົາ. ຕາແຕ່ຢາກໄປເນາະ ມາທຸບບັກກໍກ່ອນພີ່ນ້ອງ. ເບິດ ເບິດດຸດມັນເນາະ. ເບິດແລ້ວ ເບິດຊ້ຳ. ຂ້ອຍຢາກໄປເກັບເຫັດລະໂງກຫັ້ນດອກ. ເຫັດລະໂງກ ເຫັດເຜິ້ງເຂົາ. ເຫັດເຜິ້ງເຂົາຍັງຄັກຢູ່ ເຂົາບໍ່ເຫັນມັນກໍເນົ່າ ມັນກໍເປື່ອຍເນາະ. ນີ້ກໍໜຶ້ງໄວ້ຢູ່ຫັ້ນແຫຼະ ຈັກມີ ມັນມີຈັກຖົງ ຫຼືເກັບບໍ່ໄຫວບໍ່ ປົນກັນຢູ່ ມັນເປື່ອຍ. ແຊບໄດ໋ພີ່ນ້ອງ ໝາກອນ ຂອງມັກ ຂອງກິນບ້ານເຮົາ ປີໜຶ່ງກິນເທື່ອໜຶ່ງພີ່ນ້ອງ. ໝາກໄມ້ປອດສານພິດ ໝາກໄມ້ປອດສານ ບໍ່ມີເຄມີອີ່ຫຍັງ. ໄປເກັບເອົາຢູ່ໃນປ່າໃນດົງພຸ້ນ ຫາເອົາ ຍ່າງໄປຫາມາເນາະ ຂ້າມຫ້ວຍຂ້າມຮ່ອງພຸ້ນຕະບະ ຢ້ານລູກຢ້ານເຕົ້າບໍ່ໄດ້ກິນ. ຮ້ອນພີ່ນ້ອງເອີຍ. ພັດລົມມາເປີດ. ຊາມເຮັດກິນແລ້ວ. ໂອ້ ໄດ້ແລ້ວ. ຮະ ໄດ້ແລ້ວ. ໄປນອນໄວ້ກິນ ເອົາອອກໄປກິນເຂົ້າ ໄປກິນຢູ່ກະລາງຫັ້ນ. ກິນຢູ່ກະລາງບໍ່? ກິນບັກກໍ ກິນບັກກໍຖ້າກ່ອນພີ່ນ້ອງ ຖ້າຫຼານຍັງປີ້ງຊີ້ນໝູຢູ່. ພໍ່ໃຫຍ່ບໍ່ທັນມາເນາະ? ບໍ່ ບໍ່. ມາຖືເຂົ້າໄປກິນບໍ່? ບໍ່ນາ ນີ້ໜ້າວັດນີ້. ແຫຼະເນາະ ພໍ່ໃຫຍ່ກໍອອກເມືອນາ. ໂອ່ງນ້ຳເຢັນຊ້ຳ. ຊີ້ນໝູຍັງໄວ້. ຮະ ໄວ້ກວ່າປາບໍ່? ປີ້ງຊີ້ນໝູມັນກໍສຸກໄວກວ່າປາ. ປີ້ງຊີ້ນໝູຮອບໃໝ່ອີກພີ່ນ້ອງເອີຍ ປີ້ງໃໝ່ພໍ່ໃຫຍ່. ປີ້ງຊີ້ນໝູຂາຍດີ. ດື້ ພໍ່ໃຫຍ່ເມືອນາ ຍັງບໍ່ທັນໄດ້ມາຊ້ຳ ວ່າເຫັດກໍວ່າບໍ່ຢາກ. ມາທາງນີ້ດຽວຈັດການໃຫ້. ແມ່ໃຫຍ່ວ່າບໍ່ຈົ່ງເຫັດໄວ້ເພິ່ນວ່າ. ທາງນີ້ຈັດການໃຫ້. ແຕ່ຜູ້ບໍ່ຢາກກິນເຫັດ ຄົນນີ້ເຂົາກິນຢູ່ຄູຂາມເນາະ ແຕ່ບໍ່ຢາກ. ມາ ມາພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ໂອ້ ບັກຂະຫຼາມ. ເອົາມາ ແມ່ໃຫຍ່ເຂົ້ານີ້. ເຂົ້າມາ ເຂົ້າມາ. ເຂົ້າມາ ນັ້ນແຫຼະ ປີ້ງ ປີ້ງ ແລ້ວວ່າລືມຈົ່ງປາໄວ້ໃຫ້ພໍ່ໃຫຍ່. ກິນເຂົ້າກັບລູກກັບຫຼານມື້ນີ້ ຫຼາຍຄົນແລ້ວມື້ນີ້ ແມ່ໃຫຍ່ຍັງບໍ່ທັນມາຊ້ຳ. ກິນໂລດ ກິນໂລດ ກິນໂລດ. ມັນກິນໂລດ ກິນໂລດຢູ່. ຂ້ອຍບໍ່ຍາກໃດຂ້ອຍ ນັ່ງກິນຢູ່ໃສກໍໄດ້. ໂອ້ຍ ແມ່ໃຫຍ່ກິນເຂົ້າເຈົ້າເນາະ. ເອີ ເຂົ້າງາມເນາະ ເພິ່ນເອົາໄປສີມື້ນັ້ນບໍ່ງາມແໝ່. ສຳບາຍ ແກບກໍໄດ້ຫຼາຍແລ້ວ ໄປສີມາມື້ນັ້ນ. ກິນງ່າຍ ນະ ເຮົາຖືມາສີຢູ່ບ້ານເຮົາ ມັນຈະງາມ. ຂອງສີ ເນາະ ນີ້ເດ້ ເພິ່ນໄປສີມື້ນັ້ນ ເຂົ້າກໍບໍ່ຢາກງາມ ແລ້ວກໍແກບກໍຫຼາຍ. ງາມມາກ. ບໍ່ ມັນຮ້ອນແຮງ. ເອີ ຄືພາໄກ່ ສະແດງວ່າເຂົາກໍງາມຢູ່. ງາມຢູ່ນະ. ພາໄກ່ ເຂົາຂາຍໂລໜຶ່ງ 20,000 ເຂົ້າເຈົ້າຫອມມາດິ ໂລໜຶ່ງ 20,000. ຕົວໃດບໍ່ງາມ? ໃຫ້ແມ່ນເຂົາ ໃຫ້ເຂົາເປັນຖົງ ບໍ່ແມ່ນ 20 ປາຍ ຜົມວ່າແມ່ ເຂົາໄລ່ເຂົ້າໜຽວລົງບໍ່ເບິດຕິ. ເຮັດໂອຊວຍຢູ່ ເອີ ຈະດົນນະ ມັນແມ່ນຊິເຂົ້າ 2 ເດືອນແລ້ວບໍ່ ແຕ່ຂ້ອຍມາສົ່ງເຈົ້າ. ແຕ່ພຸ້ນແຫຼະ ຂ້ອຍສີຫັ້ນມາ ຂ້ອຍກໍສີໂລດ ຂ້ອຍບໍ່ມີເຂົ້າກິນ ຂ້ອຍສີ. ໂອ້ຍ ແຊບຄັກພີ່ນ້ອງ ແກງເຫັດລະໂງກມື້ນີ້ ໄດ້ກິນສົມໃຈລະ. ຢາກກິນຫຍັງບໍ່? ຢາກແກງເຫັດ ມັນຈົ່ມຢາກ. ເອົາໄປຂາຍຕະຫຼາດ ບໍ່ແມ່ນຫຼາຍບໍ່? ຫຼາຍປາ ຫຼາຍຢູ່. ມາວັນເສົານີ້ເຂົາແບຕະຫຼາດ ເຂົາກໍເດີເນາະ. ລຸງກໍແບບໍ່ ບໍ່ ບໍ່ ບໍ່ແບ. ເຂົາວ່າມາເດີ. ຕອນແລງທີ່ມັນຫຼາຍ. ຕອນແລງຄືຊິຫຼາຍເນາະ. ຫືມ? ມັນຢາກໄດ້ກຸບ ຂ້ອຍຢາກໄດ້ກະປຸກ. ເມື່ອໃດບໍ່ເປັນ ເມື່ອໃດ? ເປັນຕາຢູ່ບໍ່ດາ? ເປັນຕາຢູ່ບໍ່ດາ? ຫຼານກໍດີ. ໄດ້ຢູ່ດອກ ເພາະມັນເຄີຍເປັນຢູ່ວັດ ມັນກິນຢາໃສ່ມັນກໍໄປເລີຍ ເຫັນຢູ່ເຮືອນ. ລູກຊິຊື້ເກີບບຸດໄປຫຍັງ? ເກີບບຸດໄປດຳນາ. ເກີບບຸດແລ້ວສູງໆ ຊິບໍ່ຫົວລ້ວນບໍ່? ຫົວລ້ວນ ມັນຢ້ານປີ້ງໄດ້ບໍ່? ມັນຢ້ານແດງ ຢ້ານບາ ຊິຫາລອງເທົ້າມາໃສ່ໃຫ້ເອົາ. ເກີບບຸດມັນບາງ ເອົ້າ. ບໍ່ໃສ່ເກີບບຸດເກີບບິດນະລູກ. ລຸງຊິຫາກັນໃຫ້ແຕ່ພວກເຈົ້າ. ເອີ ສຸດຕິຊັ້ນນະ. ໃສ່ລອງເທົ້າ ເອົາ ປ້າຕ້ອງໃສ່ລອງເທົ້າ ປ້າກໍຢ້ານ ມັນຈະຕົກຕີນງ່າຍລູກ. ປ້າມຶງ ເອີ ເຂົາບໍ່ຢ້ານເດ້. ນີ້ແຮງຄັກເອື້ອຍເພິ່ນ ແຮງຢ້ານ. ໂອ້ ໄປສີດໃສ່ກ້ອງ. ເຂົາບໍ່ຢ້ານເດ້. ບໍ່ຢ້ານເນາະ. ເອື້ອຍກໍແຮງຢ້ານປີ້ງ ກໍສົມຮັກກະ ເອີ ເຫັນແຕ່ໂຕມັນຊື່ຍັງຮ້ອງແລ່ນແຕກເບິດທົ່ງນາ. ບໍ່ດີວ່າຫາໄປສອນ ກັບແລ່ນບໍ່ພະ. ເປັນຜູ້ຊາຍອີ່ຫຍັງວ່າຢ້ານປີ້ງເວີຍ ນ້ອງມັນຍັງບໍ່ຢ້ານ. ນີ້ມັນບໍ່ຢ້ານໄດ້ບັກນ້ອຍໆ. ມຶງເຫັນກ່ອນຄືວ່າຫາ ຕອນຄັ້ງແລກເຫັນຕິ ພຸ້ນ ປະມານ 3 ວັນ 4 ວັນແລ້ວ. 3 ວັນ ຄັນອ້າຍກໍວ່າ 4 ວັນ ນ້ອງຊາຍໂທມາວ່າ 3 ວັນແລ້ວ ແມ່ເອີຍ ແຮງເວົ້າໃຫຍ່ເປັນຕ້ອງເລືອກ ອ້າຍກັບນ້ອງ. ເພິ່ນວ່າ ນ້ອງຊາຍເພິ່ນກໍວ່າ ເອີຍ 3 ວັນແລ້ວເດ້ປ້າ ວ່າ ເອີ ຄັນອ້າຍແຮງ ອ້າຍວ່າເວົ້າໃຫຍ່ບໍ່ແຮງ. ບັດນີ້ອ້າຍຊື້ມາເງິນ ເຂົາໂອນມາໃຫ້ ຂ້ອຍໃຫ້ລາວແລ້ວບໍ່ແຮງ. ຕອນນັ້ນໂອນເງິນມາໃຫ້ 3 ແສນ ໃຫ້ລາວແລ້ວ. ໄປຊື້ຂອງກິນມາ ໂອ້ ຢ່າແລ້ວ ຕົວເອງວ່າ ເອົາ ໃຫ້ມັນມາຊື້ກິນຢູ່ບ້ານຊະ ຕົວນີ້ຊິຊື້ມາດອກ. ໂທບອກເຂົາແດ່ຫັ້ນ. ເອີ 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 ກ່ອນຊິເອົາເຫັດລົງ ໄປບອກກັບເພິ່ນຢູ່. ຢູ່ຊາວເຫັດ ຊາວເຫັດມາໃຫ້ເອົາໂຊນຳເດີ. ໄວ້ ກ່ອນເອົາລົງໄປເຮັດໃຫ້ທີ່ບ່ອນປະຕູທາງເຂົ້າ ມັນບອກ. ອ້າວ ຄືບໍ່ໃຫ້ເອົາລົງຫັ້ນ? ເອົ້າ ເພິ່ນບອກວ່າເອົາລົງກໍໄດ້ ມາຢູ່ປາກທາງ. ເພິ່ນບໍ່ຢູ່ເຮືອນຫັ້ນບໍ່? ຈັງຫວະທີ່ລະ ຢູ່ບໍ່ຈັກເນາະ ເພາະວ່າບໍ່ໄດ້ດຳນາ. ລາວບໍ່ໄດ້ດຳນາແລ້ວ ລາວພັກແລ້ວ ໂທຖາມແລ້ວກໍ ມີແຕ່ໂທບອກກ່ອນນີ້ເນາະ ມາຫາເອົາມາ ເພິ່ນວ່າຈັ່ງຊັ້ນ. ຄັນຫົວນີ້ ຄຳສຸດທ້າຍແລ້ວພີ່ນ້ອງ. ແລ້ວແຕ່ເນາະ. ອີ່ມບໍ່? ແລ່ນເຂົ້າໄປສົ່ງ ແລ່ນເຂົ້າໄປສົ່ງກໍບໍ່ຍາກດອກ. ຄົນມາ ແຕ່ວ່າມັນລົດຈັກມັນໄວ ມັນເປັນງ່າຍ. ຄຳສຸດທ້າຍພີ່ນ້ອງ. ເອີ ດອກນີ້ແມ່ນງາມຄັກ. ລົບໄປ ລົບໜ້າ ລົບຫຼັງ ມີແຕ່ໂທບອກ ບອກ ມາຮັບນີ້ເດີ ກີ້ຮອດຍາມໝໍມັນຊິຮອດ. ອີ່ມບໍ່? ຮອດບໍ່ລູກ? ລູກຮອດບໍ່? ກິນເຂົ້າຫຼາຍ. ສຽງລົດເປັນຫຍັງຄື ສຽງລົດເຂົາມັກຈະເກັບເຫັດປະຈຳ. ແຊບພີ່ນ້ອງ ແກງເຫັດມື້ນີ້ຄັກຫຼາຍ ໄດ້ກິນສົມໃຈແລ້ວພີ່ນ້ອງ. ສຳລັບຄລິບນີ້ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ຂໍອະນຸຍາດມາກິນເຂົ້າຕໍ່ກ່ອນພີ່ນ້ອງ. ບາຍບາຍ.